ນີ້ແຫຼະການຄ້າຂາຍພີ່ນ້ອງ ສ່ວນຫຼາຍພີ່ນ້ອງຊາວຫວຽດນາມເຮົານີ້ ມາຄ້າມາຂາຍ ຊື້ເອົາກະໂປະກະປ໋ອງ ນຳເຮົາສູ່ຫວຽດນາມພຸ້ນແຫຼະ. ຜູ້ນີ້ຊື່ແນວໃດ ເສື້ອແດງນີ້? ແດດ. ນ້ອງແດດ. ເຈົ້າເດ ນ້ອງຝົນ? ເມືອບ້ານລະຫ້າງບໍ່? ແຕ່ຫວຽດນາມ. ໂອ້ ມາແຕ່ຫວຽດ. ເອີ ໄປຫວຽດເລີຍ. ໄປຂາຍເຄື່ອງຢູ່ພຸ້ນບໍ່? ຂາຍເຄື່ອງບໍ່? ຂ້ອຍຊິຍ່າງເຂົ້າໄປຫວຽດນາມໄດ້ບັດນີ້ນະ. ປຶບ ມາເບິ່ງນີ້ກໍຄືເປັນຫວຽດນາມເລີຍໄດ໋. ແໝ ຢູ່ຫວຽດນາມແລ້ວ. ເອົາ ກາຍມາພີ້ກໍຈະເປັນ ສປປ ລາວເຮົາ. ເອົາ ສະບາຍດີຍາມແລງເດີທຸກຄົນເດີ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບ ຫອ ສີຫອມນະ. ມື້ນີ້ເປັນບັນຍາກາດຕອນແລງໆ ເວລາ 16 ໂມງ ຫຼື 4 ໂມງແລງທຸກຄົນເອີຍ. ມື້ນີ້ຂ້ອຍກັບບ່າວຕຸກວິຖີລາວ ຊິມຸ່ງໜ້າໄປພຸ້ນແຫຼະ ໄປຕາມຕິດວິຖີຊີວິດ ຫຼື ພາພໍ່ແມ່ພີ່ນ້ອງເຮົາໄປເບິ່ງດ່ານສາກົນ ດ່ານລະໄລທຸກຄົນເອີຍ. ມາປີໜຶ່ງກໍປີກ່ອນໆ ມາທຳອິດກໍໄປຮອດເທື່ອໜຶ່ງນະ ແຕ່ວ່າກໍບໍ່ໄດ້ຖ່າຍຄລິບມາໃຫ້ພໍ່ແມ່ພີ່ນ້ອງເຮົາເບິ່ງນະ. ສະນັ້ນມື້ນີ້ກໍຊິຣີວິວເສັ້ນທາງຈາກ 1 ປີຜ່ານໄປທີ່ຂ້ອຍໄດ້ມາທ່ຽວເບິ່ງທຳມະຊາດ ພູຜາປ່າໄມ້ ຖິ່ນຖານພູມລຳເນົາຂອງພີ່ນ້ອງຊົນເຜົ່າກາໂດ ເຜົ່າປາໂກະ ຢູ່ທີ່ເຂດເມືອງສະໝວຍ ແຂວງສາລະວັນ ກໍໄດ້ 1 ປີໄດ໋ ຂ້ອຍມາແຖວນີ້ ທ່ຽວໄປທ່ຽວມາທຸກຄົນ. ເນື່ອງຈາກວ່າທຳມະຊາດມັນງາມ ຂ້ອຍກໍເລີຍເຍາະມາເລື້ອຍໆ ມາທ່ຽວ ທ່ຽວດ້ວຍຕົນເອງ ໄດ້ເຫັນດ້ວຍຕາ. ແຕ່ກີ້ເຫັນແຕ່ທີມງານຂ້ອຍມາ ຄືບ່າວກີໂຕ້ຍມາ ເຂົາບ່າວໂນດນຳມາ ຂ້ອຍກໍເລີຍນຳຫຼັງເຂົາມານະ ກໍເລີຍເຫັນດ້ວຍຕາຂອງຕົວເອງ ກັບທຳມະຊາດກໍງາມຄືທຸກຄົນແຫຼະ ເຫັນນຳຂ້ອຍຫັ້ນແຫຼະ. ແລະມື້ນີ້ຊິອອກໄປພຸ້ນແຫຼະ ຫ່າງຈາກເມືອງໄປກໍ ຫ່າງຈາກເທດສະບານເມືອງສະໝວຍໄປຫາແດນລະໄລນີ້ກໍປະມານ 12 ຫຼັກທຸກຄົນເອີຍນະ 12 ຫຼັກປາຍໆ ກໍຈະຮອດຊາຍແດນຫວຽດນາມແລ້ວ. ແລ້ວເຮົາຊິພາພໍ່ແມ່ພີ່ນ້ອງເຮົາໄປທ່ຽວຊົມເບິ່ງນຳກັນວ່າ ລະຫວ່າງຊາຍແດນນີ້ມັນງາມສ່ຳເລີ ມັນການຄ້າການຂາຍ ການພັດທະນາມັນເປັນແນວເລີແດ່ນະ. ດຽວເຮົາຊິພາທຸກຄົນໄປ ມັນມີພໍ່ຄ້າຊາວຂາຍບໍ່ ຢູ່ຫັ້ນເຂົາເຮັດແນວເລີ ມີຮ້ານອາຫານບໍ່. ບາງເທື່ອເຮົາກໍຊິເປັນກິນເຂົ້າຢູ່ພຸ້ນ ເພາະວ່າຢູ່ໃນເມືອງເຮົາກໍກິນອາຫານກໍສ່ວນຫຼາຍກໍເປັນອາຫານຂອງຫວຽດນາມນະ ອາຫານປະຈຳເມືອງເຮົາກໍມີ ແກງໜໍ່ໄມ້ກໍມີ ແຕ່ວ່າເຮົາຊິໄປເບິ່ງຢູ່ພຸ້ນນີ້. ນີ້ໄດ໋ ເມືອງສະໝວຍເຮົາຈະຢູ່ເບື້ອງນີ້. ເມືອງນີ້ເປັນເມືອງພູດອຍນະ ອ້ອມຮອບດ້ວຍພູເຂົາເລີຍ ມຸມ 360 ອົງສາ. ມາຮອດນີ້ລະຄືມີຮູ້ຈັກຮອດທາງເມືອ ສະອອນເນື້ອທີ່ທຳການຜະລິດຂອງເຂົາ ພີ່ນ້ອງເອີຍ. ນີ້ ຄົນບໍ່ຄົນນ້ອຍ ເນື້ອທີ່ເພິ່ນຫຼາຍນີ້ ປໍໂຕ ໝູ່ເມືອງຢູ່ນີ້ແບບດຽວກັບສະໜາມກິລາພຸ້ນ. ນາກະສ່ວນຫຼາຍກະເປັນນາຂັ້ນໄດແຖວນີ້ ມີເລັກນ້ອຍນະ. ພຸ້ນ ເຮົາຊິເດີນທາງນີ້ໄປນີ້ ໂຄ້ງພຸ້ນໄດ໋ເສັ້ນທາງນະ ກ່ຽວໆໄປສູ່ຈອມພູພຸ້ນລະ. ເຮົາມາເບິ່ງຖິ່ນຖານພູມລຳເນົາຄົນແຖວນີ້ ເນື້ອທີ່ນີ້ຫຼາຍ ສ່ຳຊິປຸ ສ່ຳຊິເຮັດສວນ ພີ່ນ້ອງເອີຍ. ແຕ່ຄ່ອນຂ້າງລົມນີ້ຢາກແຮງນະ ມາແຖວນີ້ລົມແຮງນະ ເພາະວ່າລົມມັນໂຕນມາແຕ່ພູ. ອັນນີ້ຈະເປັນບ້ານລະຫ້າງນະ ນະ ພຸ້ນແຫຼະ ທາງເບຕົງ ທາງລາດຢາງໄປຮອດປູນ ກ່ຽວພຸ້ນ. ດ່ານລະໄລຈະໄປເຊິງນີ້ລະພີ່ນ້ອງ. ພູໜ່ວຍນັ້ນຈະເປັນບ້ານພີ້ລະ ບ້ານລະໄລອັງກົງ ແລ້ວກໍເປັນບ້ານລະເລາະນະ. ບ້ານລະເລາະ ບ່າວສີຫອມພາໄປເທື່ອໜຶ່ງລະ ໄປທ່ຽວເທື່ອໜຶ່ງກັບບ່າວຂີ້ໂຕ້ຍ. ແລະມື້ຕໍ່ໄປ ຄິດວ່າຖ້າຝົນບໍ່ຕົກ ລະຊິພາບ່າວຕຸກວິຖີລາວ ຊິເຂົ້າໄປບ້ານລະເລາະອີກເທື່ອໜຶ່ງ. ໄປ ອັນນີ້ຄືເສັ້ນທາງການເດີນທາງຂອງຊຸມເຮົາທີ່ຈະໄປໃນມື້ນີ້ນະ. ບ່າວຕຸກເພິ່ນບໍ່ເຄີຍມາ ເພິ່ນຊິຫ້າວແດ່ໜ້ອຍໜຶ່ງ. ອ້າວ ໄປ ເສັ້ນທາງຢາງຂ້າງໃນນະ ອອກໄປສູ່ຫວຽດນາມ. ສ່ວນເມືອງນີ້ຈະເປັນອີກໝູ່ບ້ານໜຶ່ງ ຫຼາຍໆໝູ່ບ້ານນະ. ເມືອງສະໝວຍ ແຂວງສາລະວັນນີ້ເປັນເມືອງແຫ່ງຊົນເຜົ່າ ສ່ວນຫຼາຍກໍເປັນຄົນຊົນເຜົ່າປະມານ 90 ປາຍເປີເຊັນພຸ້ນແຫຼະທຸກຄົນເອີຍ 99.99 ເປີເຊັນພຸ້ນລະນະ. ຄົນເຜົ່າລາວລຸ່ມເຮົາ ເຜົ່າລາວເດີມເຮົາ ສ່ວນຫຼາຍກໍມີແຕ່ຄົນມາແຕ່ຖິ່ນອື່ນ ມາເອົາຜົວເອົາເມຍຢູ່ນີ້ ມາເຮັດວຽກ ມາປະຈຳການປະຕິບັດໜ້າທີ່ສະໝວຍ ແລ້ວເອົາສ້າງຄອບຄົວຢູ່ພີ້ເລີຍ ກໍຈະປະມານນີ້. ສຳລັບຄົນຊົນເຜົ່າລາວເຮົາ ຫຼືຊົນເຜົ່າຜູ້ໄທ ສ່ວນຫຼາຍກໍເປັນຊົນເຜົ່າປາໂກະ ເຜົ່າກະໂດແຖວນີ້. ອໍ ນີ້ແຫຼະການຄ້າຂາຍພີ່ນ້ອງ ສ່ວນຫຼາຍພີ່ນ້ອງຊາວຫວຽດນາມເຮົານີ້ ມາຄ້າມາຂາຍ ຊື້ເອົາກະໂປະກະປ໋ອງ ນຳເຮົາສູ່ຫວຽດນາມພຸ້ນແຫຼະພີ່ນ້ອງ. ອັນນີ້ກໍຈະໄປອີກໝູ່ບ້ານໜຶ່ງ ໄປອີກບ້ານໜຶ່ງ ມີ ຈັ່ງຊີ້ແຫຼະເສັ້ນທາງ ແຕ່ໄຄແຕ່ທາງໄປສະດວກສະບາຍ. ບາງຊ່ວງນີ້ລົດຈະຕິດນະ ໄປທ່ຽວ ເສັ້ນທາງລົງພູນີ້ຈະເປັນເບຕົງເດ້ ເຂົາເຈົ້າເທຄອນກຣີດແຖວນີ້. ແຖວນີ້ລົດບັນທຸກໜັກ ເຂົາເລີຍເຮັດທາງຄັກໆເລີຍ. ອໍ ໂທ້ ລົມມັນຈະແຮງແດ່ໜ້ອຍໜຶ່ງ ແຕ່ຕໍ່ໜ້າໄປນີ້ກໍເປັນບ້ານທຳອິດເລີຍ ເຂົາເອີ້ນວ່າບ້ານລະຫ້າງພີ່ນ້ອງ. ຄຳວ່າລະຫ້າງນີ້ກໍເປັນຄຳສັບຂອງຊົນເຜົ່າປາໂກະເຮົາຄືເກົ່າ. ບັນຍາກາດຍາມແລງໆ ມື້ນີ້ ພວກເຮົາພາພໍ່ແມ່ພີ່ນ້ອງໄປທ່ຽວ ອັດສອງອັດສາມເລີຍເດ້ນີ້. ເຈົ້າກໍຢູ່ແບບນີ້ເດ້ ແບບດຽວກັບຫວຽດນາມເລີຍ ເຂົາເຈົ້າຕັ້ງບ້ານເຮືອນ ຢູ່ຕາມຫ້ອມພູຫ້ອມຜາ ຕາມປ່າໄມ້ ຢູ່ບ່ອນງຽບໆ ຈະມີຮ້ານສ້ອມແປງລົດຈັກແດ່. ນີ້ ອັນນີ້ຈະເປັນຫ້ວຍອີເມີຍ. ຫ້ວຍອີເມີຍນີ້ໄຫຼມາແຕ່ບ້ານລະເລາະພຸ້ນເດ້ ຫ້ວຍນີ້ນະ. ຢູ່ນີ້ຈະເປັນບ້ານລະຫ້າງເດ້ ຊ້າຍມືນີ້. ງາມໄດ໋ພີ່ນ້ອງເອີຍ ທຳມະຊາດຂຽວສົດງົດງາມດີແຖວນີ້. ໂອ້ ເຮົາຈະໄດ້ເຫັນວິຖີຊີວິດຍາມແລງໆພຸ້ນໃດ໋ ບັນດາແມ່ຍ່າແມ່ຍິງລົງອາບນ້ຳ. ຫ້ວຍນີ້ໄຫຼມາແຕ່ບ້ານລະເລາະ. ອ້ອມເດີ ອ້ອມເດີ ສະແງດເລີ. ອ້ອມເດີບໍ່? ອ້ອມເດີບໍ່? ສະແງດບໍ່? ຜູ້ສາວອາບນ້ຳເດີເອີຍ. ລົງໄປໄດ້ບໍ່? ກະມອນ ກະມອນ. ລົງໄປຫາໄດ້ບໍ່? ທຳມະຊາດຍາມແລງໆ. ບ້າ ໄປຈີບຜູ້ສາວເຜົ່າປາໂກະກ່ອນ ຜູ້ສາວອາບນ້ຳ. ໂອ້ ບ່າວຕຸກວິຖີລາວລົງກ່ອນແຫຼະ. ວ້າຍ ຄືໄວແທ້ເຮີ້ຍ. ໂອ້ຍ ໄວແທ້ ໄປເອົາປືນໄປຫາຜູ້ສາວນີ້. ອັນນີ້ຈະເປັນສະຖານທີ່ໂຮງຮຽນ ສະຖານທີ່ການສຶກສາ. ເຮົາຊິລົງຫ້ວຍເດ້ ຫ້ວຍອີເມີຍໜຶ່ງ. ຕາມຕິດເບິ່ງຜູ້ສາວອາບແນ່ອາບນ້ຳກ່ອນ. ໂອ້ ລົມແຮງໆ. ໂອ້ ຂີ້ເຫຍື້ອຄ່ອນຂ້າງຫຼາຍແຖວນີ້ ເພາະວ່າເປັນຖະໜົນຫົນທາງ. ເຮັດ ອໍ ຢູ່ນີ້ມີຫຼັງຄາເຮືອນໜຶ່ງຢູ່ນີ້. ບໍ່ຢ້ານປີງບໍ່ເດ້ເນາະ? ປີງ ປີງ ປີງ. ເອົ້າ ອ້າຍລົງມາຫາແລ້ວເດ້ ມາເລີຍແມ່. ອໍ ຊຸ່ມ ບໍ່ມີປີງບໍ່? ຮະ? ເອົ້າ ຄືມີປີງນະ ເຫັນໄດ້ປີງນະ. ນີ້ປີງນີ້ ເຫັນໄດ້ປີງນະ. ແຕ່ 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 ຫຳ ມັນແຕ່ ປີງມັນ ອໍ ຍ້ອນແສງໜ້ອຍໜຶ່ງເນາະ. ຍ້ອນແສງນີ້ນະ. ເບິ່ນ ຂຶ້ນມາພີ້ ເບິ່ນບຸຍນີ້ ເບິ່ນບຸຍ ຮະ ອິດອະນົວຊອກໂບ ອະນົວຊອກບວຍ ອະນົວ. ອໍ ຜູ້ສາວ ຜູ້ສາວບ້ານລະຫ້າງ. ສາວບ້ານລະຫ້າງເນາະນີ້ເນາະ ແມ່ນບໍ່? ແມ່ນເນາະ. ເວົ້າພາສາຫວຽດໄລ່ລິດໆເລີຍນີ້ເນາະ ແມ່ນບໍ່? ພາສາຫວຽດໄລ່ລິດໆເລີຍເນາະ ເຈົ້າເນາະ. ນ້ອຍເຕັງຫວຽດຢອຍຄວາຍເຂົາ. ຄົງຝ້າຍຫັ້ນເດ້ ໄດ້ໂລດ ຄຳໜຶ່ງ ສຳຄຳໜຶ່ງ. ຍາມແລງໆ ບັນດາແຊໆສາວໆຈະມາອາບນ້ຳຢູ່ນີ້. ຫ້ວຍນີ້ກໍຈະເປັນຫ້ວຍອີເມີຍ. ຫ້ວຍອີເມີຍນີ້ມີຕົ້ນກຳເນີດໄຫຼມາແຕ່ບ້ານລະເລາະ ຮະ ໄຫຼລ່ອງແລ້ວພຸ້ນ ແລ້ວມັນກໍຊິຕົກໃສ່ແມ່ນ້ຳເຊໂປນ. ອັນນີ້ກໍເປັນສາຂາຍ່ອຍຂອງແມ່ນ້ຳເຊໂປນຄືກັນ. ຜູ້ໜຶ່ງເວົ້າພາສາຫວຽດ ຜູ້ໜຶ່ງເວົ້າພາສາລາວ. ບໍ່ໜາວບໍ່? ນະ ແຊ່ຢູ່ນ້ຳບໍ່ໜາວບໍ່? ລະວັງປີງເດີ ປີງຈັບເດີ. ຄັນຢູ່ອ້າຍຖ້າຢູ່ນີ້ຈົນຄ່ຳເຮັດຈັ່ງໃດ? ເອີ ນີ້ໄດ໋ ມາອາບນ້ຳໂຫຍຄັກເອີຍ ມາຊັກເຄື່ອງຊັກຂອງຢູ່ພີ້. ຮ້ອງສຸມາຍ ບັດສຸມາຍມາພັດ ມັນອາຍເນາະ ມື້ນີ້ເນາະ ອາຍເນາະ. ອາຈຽດບໍ່? ຮະ? ອາຈຽດກ້ອງ ອາຈຽດກ້ອງ. ຢ້ານກ້ອງກັດ. ກ້ອງບໍ່ກັດດອກ. ຢ້ານກ້ອງແຕກ. ບໍ່ແຕກ. ເອົາ ເກັບກ້ອນຫີນໄປເຮັດເຮືອນບໍ່? ອໍ ມາເກັບເອົາຕາມທາງນີ້ເລີຍເນາະ. ສິ່ງຂີ້ຫີນທີ່ມັນເຫຼືອແລ້ວ. ອໍ ເອົາຫຍັງມາເອົາ? ເອົາລົດໄຖມາບໍ່? ໃຫ້ເຈົ້າ ໃຫ້ດ້ວຍຄວາມຈິງໃຈເດ້. ມີຂີ້ຫີນສອງກ້ອນບໍ່? ເອົາມາເລີຍ ເອົາມາແລ້ວອ້າຍເກັບຊ່ອຍ ເອົາມາພີ້ກະເປົາ. ກ້ອນໃຫຍ່ນີ້ກໍເອົາບໍ່? ເອົາແຕ່ຊ່ຳນີ້ເນາະ ຊ່ຳນີ້ເອົາໄດ້ເນາະ. ເຈົ້າຢູ່ບ້ານລະຫ້າງບໍ່? ແວ່ນລະຫ້າງ. ກະມອນ ກະມອນຫຍັງຊື່ເຈົ້ານີ້? ແວ່ນລະຫ້າງ. ວິນລະຫ້າງ. ວິນບໍ່ ຫຼືແວ່ນ? ແວ່ນ ແວ່ນ. ນັ້ນແມ່ນຫຍັງ? ຜູ້ນັ້ນກໍແມ່ນ. ອໍ ຜູ້ກຳລັງຍ່າງມາ ພຸ້ນ. ຄືຄົນຫວຽດເນາະ ຜູ້ສາວແຖວນີ້ເນາະ. ຄືຫວຽດເລີຍເນາະ. Giống người Việt Nam ha, đẹp, đẹp quá. ນີ້ນະ ນີ້ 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 ນີ້. ອ້າວ ອ້າວ ອ້າວ. ມາແຕ່ດົນແລ້ວບໍ່ນີ້ ຫຼືວ່າຫາກະມາ? ຫາກະມາບໍ່? ເບິດມື້ເລີຍບໍ່ລະ? ກິນເຂົ້າຢູ່ພີ້ບໍ່ ຫຼືເມືອກິນຢູ່ເຮືອນ? ຫາກະມາບາດໜຶ່ງ. ຮະ? ມັນຊິໄປເຮັດເຮືອນເນາະ. ຈະດຸຍປະດົງບໍ່? ຈະດຸຍປະດົງ. ຈະດຸຍບໍ່ໄດ້ ຈະດຸຍ. ບໍ່ຈະດຸຍ. ໂອ້ ອົດເລີຍບໍ່? ບໍ່. ເຮີຊິດອກ. ໂອ້ ບໍ່ເອົາ ມັນກ້ອນໃຫຍ່ໂພດບໍ່? ໃຫຍ່ໂພດ. ເອົາຊ່ຳນີ້ບໍ່? ຊ່ຳນີ້ເອົາເນາະ. ນ້ອຍ ນ້ອຍຊ່ຳນີ້ບໍ່? ມັກກ້ອນນ້ອຍໆເນາະ. ກ້ອນນ້ອຍໆຊ່ຳນີ້ເນາະ. ໂອ້ ມັນເວລາເຮົາໄປປະສົມປູນ ມັນຈະສະບາຍເນາະ. ສອງອ້າຍນ້ອງບໍ່ອີ່ນະ? ສອງອ້າຍນ້ອງບໍ່? ອາແອ້ມບໍ່ເລີຍ ອາເອີຍ ຜູ້ໃດອາເອີຍ? ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ຜູ້ນີ້ເປັນນ້ອງ. ອັນນັ້ນກໍກະມອນບ້ານເຈົ້າບໍ່? ກະມອນບໍ່ນັ້ນ? ແມ່ນ ກະມອນ. ແວ່ນແຫຼະ. ແວ່ນກະມອນ. ແວ່ນລະຫ້າງ. ແວ່ນລະຫ້າງຄືກັນບໍ່? ອາເອີຍເນາະ. ກະມອນ ກະມອນແວ່ນລະຫ້າງ ເອີຍ. ອາເອີຍ. ອາເອີຍ ອາເອີຍຫຼາຍໆເນາະ. ກະມອນຫຼາຍ. ໂອ້ ສາວຫຼາຍ. ຕະໝໍ ຕະໝໍໂຈນະ. ຕະໝໍໂຈ. ເອີຍ ກະມອນນີ້. ອໍ ອັນນີ້ຄືຈຸດເລີ່ມຕົ້ນທີ່ເຮົາຈະ ເຮົາໄປດ່ານລະໄລເດ້ ເດ້ ຄັນມີປ່າຢູ່ຫັ້ນລະມີແຄນພ້ອມ. ຄຳວ່າແຄນນີ້ກໍຈະເປັນເຄື່ອງໝາຍ ເປັນເອກະລັກຂອງແຂວງສາລະວັນນະ. ເລີ່ມຕົ້ນໄດ໋ ເຮົາໄປນີ້ຈະມີຮ້ານອາຫານ ມີຮ້ານຂາຍເຝີ ຂາຍອາຫານ ຢາຍໄປຮອດພຸ້ນແຫຼະ ປູ້ນ ຫຼັງຄາສີຂຽວໆພຸ້ນລະ ນັ້ນຄືດ່ານບ່ອນເຈົ້າໜ້າທີ່ປະຕິບັດໜ້າທີ່ເຮົາຢູ່ພຸ້ນນະ. ຜູ້ນີ້ຊື່ແນວໃດ? ເສື້ອແດງນີ້ ແດດ. ນ້ອງແດດ. ເຈົ້າເດ? ນ້ອງຝົນ. ແມ່ນ. ອໍ ຜູ້ນີ້ແດດ ຜູ້ນັ້ນຝົນ. ເຮືອນແຄມທາງບໍ່? ບໍ່ໄດ້ແຄມ ຢູ່ໃນບ້ານເນາະ. ໂອ້ ຍາມພັກໂຮງຮຽນແລ້ວມາເກັບອັນນີ້ໃຫ້ພໍ່. ແມ່ນ. ອໍ ຊິແລ້ວແລ້ວບໍ່ເຮືອນນ້ອງ? ຍັງ. ຍັງ. ເຮັດເຮືອນສອງຊັ້ນບໍ່? ແມ່ນ. ໂອ້ ຄັກເນາະ. ເອົາ ເພື່ອຊິໄດ້ເຮືອນເປັນຫຼັງ ຄ່ອຍເກັບຂີ້ຫີນທ່ອນໂຮມເອົາ. ເອົາ ສູ້ໆ ເກັບໄດ້ຫຼາຍໆເດີ. ບໍ່ແລ້ວກໍເອົາລົດໄຖຊິງມາເອົາແມ່ນບໍ່? ແມ່ນ. ເອົາ ນ້ອງແດດ ນ້ອງຝົນ ຜູ້ນີ້ຊື່ແດດ ຜູ້ນີ້ຊື່ຝົນ. ຊື່ໂມນໂພດຈົນຈະລົ້ມເນາະ. ປາດ ພາກັນໄປໃສນີ້? ຊິໄປໃສນີ້? ເມືອບ້ານລະຫ້າງບໍ່? ຕື່ມນ້ຳ. ໂອ້ ມາແຕ່ຫວຽດ. ເອີ ໄປຫວຽດເລີຍ. ໄປຂາຍເຄື່ອງຢູ່ພຸ້ນບໍ່? ໄປຂາຍເຄື່ອງບໍ່? ເອີ ຕະເບິດແຍະ. ໄປຂາຍເຄື່ອງທຸກຢ່າງ. ໂອ້ ພາກັນໄປຂາຍ. ໄດ້ຫຍັງມາ? ໄດ້ຫຍັງມາ? ເອົາ ບັດບາຍ. ເອົາຫຍັງພາກັນ? ໂຈ້ ໂຈ້ ໂຈ້ເວນລະຫ້າງນີ້. ອໍ ໄປຂາຍເຄື່ອງຂາຍຜັກ ເອົາຜັກໄປຂາຍຢູ່ຫວຽດນາມ. ມີຜັກບໍ່ຢູ່ນີ້? ມີຊອຍແດ່ ມີຊອຍ. ອັນນີ້ລະເອົາໄປຂາຍຢູ່ຫວຽດແມ່ນບໍ່ນີ້? ແມ່ນ. ຂາຍບໍ່ເບິດແລ້ວກັບມາຄືນ. ບໍ່ໄດ້ຂາຍບໍ່ໝົດແລ້ວຕ້ອງເອົາມາ. ເອົາມາ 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 ມາກິນ. ໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ ບໍ່ຍັງ. ຄ່ຳໆລະມາ. ຍ່າງໄປແຕ່ເຊົ້າພໍດີເນາະ ໄປແຕ່ບ້ານລະຫ້າງເນາະ. ໂດຍ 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 ທຸກງ່າຍໂພດ. ຍັງເດີນທາງໄກຢູ່ແມ່ເອີຍ. ອັນນີ້ຄື ອັນນີ້ຄືວິຖີຊີວິດໃນແຕ່ລະມື້ ແຕ່ລະມື້ຂອງຊາວລາວເຮົາ ໂດຍສະເພາະກໍຄືຂອບເຂດຕິດຈອດກັບຊາຍແດນຫວຽດນາມ ນະ ເພາະວ່າການຄ້າການຂາຍ ເຊາະເອົາເຄື່ອງປ່າຂອງດົງ ເຄື່ອງປູກຂອງຝັງໄປຂາຍພຸ້ນແຫຼະ. ຢູ່ຫວຽດນາມມັນຈະມີຕະຫຼາດພີ່ນ້ອງເອີຍ. ເອົາ ຂອບເຂດບໍລິເວນເຮົາໄປຫັ້ນກໍຈະມີຮ້ານອາຫານ ຈະເປັນເຂົ້າປຸ້ນ ເຂົ້າເປະ ຮ້ານຂາຍເຝີປະມານນີ້ ຈະມີຮ້ານເສີມສວຍ ແຕ່ບາງໆຮ້ານກໍເຂົາເຈົ້າກໍປິດໄປນຳ ອີງຕາມ ຜູ້ເລີກໍເມືອ ບາງຄົນກໍເມືອຢາມບ້ານຢາມຊ່ອງ ກໍປິດຮ້ານໄປຊົ່ວຄາວ. ອັນນີ້ຈະເປັນຮ້ານອາຫານຄືກັນ. ແຕ່ລະມື້ ແຕ່ລະມື້ຊາວບ້ານນັ້ນກໍຈະເຮົາໄປຫວຽດນາມພຸ້ນແຫຼະ ອອງເປເອົາກະພາເພີກະພາມັນ ເອົາເຄື່ອງປູກຂອງຝັງມາອຶມາແຕ່ງ ເຮົາໄປຂາຍເຄື່ອງປູກຂອງຝັງຢູ່ທີ່ຕະຫຼາດຫວຽດນາມ ພີ່ນ້ອງເອີຍ. ນີ້ເດີ ອາຫານການກິນ ເກີມ ເກີມນີ້ຄືເຂົ້າ ຈາວ ຈາວນີ້ຄັບ ເຂົ້າປຽກ ເລົາ ເລົານີ້ຄືປະເພດຕົ້ມ ຕົ້ມປູ ຕົ້ມປາປະມານນີ້ນະ ຫຼືຊີ້ນຈຸ່ມຊີ້ນດາດ ເຂົາເອີ້ນວ່າເລົາ. ມື້ນີ້ຮ້ານເພິ່ນປິດ ແລ້ວເຮົາຊິເລາະໄປ ເຮົາໄປເນີໆພຸ້ນກ່ອນທຸກຄົນເອີຍ. ບາງເທື່ອເຮົາຫິວເຂົ້າກໍ ເຮົາກໍຫຳຢູ່ພຸ້ນເລີຍມື້ນີ້. ໄປນີ້ຈະເປັນອີກບ້ານໜຶ່ງນະ ເຮົາໄປໃນນີ້ນະ. ແຕ່ມີຮູ້ວ່າມັນໄກສ່ຳເລີ. ນີ້ ມີໂຄໄມ້ໄດ໋ ຢູ່ນີ້ໄດ໋. ອັນນີ້ມີຮູ້ວ່າໄປນີ້ ມີຮູ້ວ່າເປັນບ້ານເພິ່ນເລີຍນະ. ຄັກ ເຂົາເຮັດໂຄໄມ້ນະ. ອໍ ເຂົາເຈົ້າຈະເອົາກ້ອນຂີ້ຫີນມາຍັດໆໆ ເຊີກະທໍ່ ສານກະທໍ່ອ້ອມໄວ້ເປັນຕີນເສົາ ເພື່ອຕ້ານກັບກະແສນ້ຳ ຕ້ານກັບຄວາມແຮງຂອງນ້ຳທີ່ໄຫຼມາໃນຊ່ວງນ້ຳປ່າໄຫຼຫຼາກເນາະ. ອັນນີ້ຄືອີກສາຍຫ້ວຍໜຶ່ງທີ່ໄຫຼໄປປະກົບກັບແມ່ນ້ຳອີເມີຍໜຶ່ງພຸ້ນແຫຼະ ຫ້ວຍອັນນີ້ນະ ຫ້ວຍອີເມີຍ. ນ້ຳນີ້ມັນຈະໄຫຼມາຈາກປູ້ນ ພູຕົວນັ້ນ ຕົ້ນກຳເນີດມັນຈະຢູ່ແຕ່ພຸ້ນ. ໃນຊ່ວງໜ້າຝົນນະ ບັນດາລົດຈັກໄປນີ້ໄດ໋ ລົດຈັກເຂົາເຈົ້າຈະເຮັດໄວ້ ແຕ່ທຸກປີເຂົາເຈົ້າຈະເຮັດທຸກໆປີນະ ຄ້າຍໆຄືກັບໂຄໄມ້ ໂຄໄມ້ແກ້ງອາລ່ອງຢູ່ເມືອງນອງທຸກຄົນ. ໃນຊ່ວງໜ້າແລ້ງໜ້າຝົນໄປໄດ້ສະບາຍຢູ່ນີ້ ເດີນທາງໄປມາ. ໄປນີ້ຈະເຮົາໄປຫາບ້ານອາຕຸກທຸກຄົນເດ້. ບ້ານອາຕຸກເປັນອີກເຂດຕາແສງໜຶ່ງ ເປັນເຂດຄຸ້ມຄອງຂອງຕາແສງໜຶ່ງຂອງເມືອງສະໂມຍເຮົານະ ເປັນເສນາທິການເຮືອເມືອງສະໂມຍລະ ເຂົາເອີ້ນວ່າຕາແສງອາຕຸກໂກຕາຍແຖວນີ້. ຂ້ອຍກໍຍັງບໍ່ທັນເຄີຍໄປຈັກເທື່ອນີ້ ນຳສາຍໄຟຟ້າພວກນີ້. ແຖວນີ້ຈະເປັນຂົງເຂດທີ່ທຳມະຊາດແບບດຽວກໍຄືແຂວງຄຳມ່ວນນະ ຈະມີພູຜາຫີນນະ ເຮົາໄປໃນນີ້ ຫັ້ນເດ້ ເຮົາເບິ່ງ ຄ່ອຍໄປແຕ່ໄກເພິ່ນກໍເຫັນແລ້ວ ຈະເປັນຜາ ເປັນໜ້າຜາທີ່ເປັນຫີນ ນ້ຳມັນກໍຈະໄຫຼລົງໄປຕົກເຊີຫ້ວຍອີເມີຍ ຫ້ວຍອີເມີຍກໍຈະໄຫຼຕົກເຊີແມ່ນ້ຳເຊໂປນ ເປັນສາຂາຍ່ອຍໆຂອງແມ່ນ້ຳເຊໂປນໝົດແຫຼະນະ. ໃນຊ່ວງເດືອນນີ້ກະປາກົດວ່ານ້ຳຢູ່ເຂດນີ້ ຫ້ວຍຮ່ອງຕ່າງໆ ມີທັນລະຫຶ່ນໄດ໋ ຖືວ່າເຂດຊາຍແດນຫວຽດນາມແຫ່ງນີ້ເປັນ ເຂົາເຈົ້າມັນຕິດກັບຫວຽດ ແລ້ວມັນອາກາດ ພູມອາກາດມາແຕ່ຫວຽດນາມ ສະນັ້ນນ້ຳກໍມີທັນຫຼາຍ ຝົນຕົກ ພາຍຸມີທັນຮອດພີ້ ພີ່ນ້ອງເອີຍນະ ກໍເລີຍນ້ຳນີ້ກໍຍັງແຫ້ງຍັງໃສຢູ່. ຍາມແລງໆນີ້ກໍຊາວບ້ານນີ້ກໍຈະລົງມາອາບນ້ຳຢູ່ນີ້ ຊັກເຄື່ອງຊັກຂອງຢູ່ນີ້ລະ ເອົາສິ້ນຜ້າໜ້າແພລົງມາຊັກ ຜູ້ບາງຄົນກໍລົງມາເກັບເອົາຂີ້ຫີນຢູ່ພີ້ ເຊີກະສອບ ແກ່ເຊີລົດຈັກ ແກ່ເຊີລົດໄຖຊິງ ເມືອຮອດເຮືອນພຸ້ນແຫຼະ ເພື່ອປຸກສ້າງເປັນເຮືອນນະ ເພື່ອຊິໄດ້ເຮືອນມາກໍບໍ່ທຳມະດາພີ່ນ້ອງ. ເອົາ ມື້ນີ້ເຮົາຊິໄປໄດ້ ເຮົາໄປບ້ານອາຕຸກ. ອັນນີ້ຄືບ້ານເຮືອນທີ່ເລາະລຽບຕາມແຄມທາງນີ້ແຫຼະ ເຂົາເອີ້ນວ່າບ້ານພີ້ເລີ ບ້ານລະຫ້າງຢູ່ພີ່ນ້ອງ ຍັງນອນຢູ່ໃນຂອບເຂດຂອງບ້ານລະຫ້າງ. ມີເຮືອນກຸບຫຼັງມຸງໂດຍຫຍ້າຫຼັງຄາໜຶ່ງຢູ່ນີ້. ບ້ານເຮືອນກໍຊິປະມານນີ້ ມີເຮືອນກໍ່ເຮືອນ ມີສັນຍານອິນເຕີເນັດ ມີໄຟຟ້າ. ອັນນີ້ຄືຈຸດເລີ່ມຕົ້ນຂອງເຂດຊາຍແດນຫວຽດນາມທຸກຄົນເລີຍ. ມີຫ້າງຮ້ານໄດ໋ ແລ້ວກໍມີໂຮງໝໍນ້ອຍ ບໍລິການຄົນເຈັບຢູ່ໃນຂອບເຂດຕາແສງອາຕຸກຢູ່ນີ້. ການຄ້າການຂາຍແຖວນີ້ສ່ວນຫຼາຍກໍຈະເປັນເປີໄມ້ຢາງບົງ ນີ້ເປັນຈຳນວນຫຼາຍເລີຍ ເຂົາເຈົ້າຮັບຊື້ມາຈາກຊາວບ້ານ ແລ້ວກໍຂົນມາຕາກນີ້ໃຫ້ມັນແຫ້ງແລ້ວ ຈັ່ງນັ້ນກ່ອນຈະນຳສົ່ງເຮົາໄປຫວຽດນາມທຸກຄົນ. ເສັ້ນທາງການເດີນທາງພວກເຮົາມື້ນີ້ ເຮົາຊິພຸ້ນແຫຼະ ພາພໍ່ແມ່ພີ່ນ້ອງເຮົາໄປເບິ່ງດ່ານສາກົນ ດ່ານລະໄລ. ຊ້າຍມືກໍຈະເປັນທາງໄປບ້ານລະໄລອັງກົງ ໄປບ້ານລະເລາະ. ບ້ານລະເລາະຈະຕັ້ງຢູ່ແຄມພູໜ່ວຍໃຫຍ່ຕົວນີ້ໄດ໋. ພູອັນນີ້ເຂົາເອີ້ນວ່າພູເມີຍ. ພູເມີຍນີ້ຈະມີຫຼັກໝາຍເຂດແດນ ຊາຍແດນລາວຫວຽດນາມ ໂດຍເອົາພູໜ່ວຍນີ້ເປັນຊາຍແດນ. ຂ້າມໄປເບື້ອງນັ້ນຈະເປັນຫວຽດນາມ ແລ້ວກະຢູ່ຝັ່ງເບື້ອງພູເບື້ອງນີ້ກໍຈະເປັນດິນແດນລາວເຮົາເອງ. ອ້າວ ອັນນີ້ຄືແມ່ນ້ຳຫ້ວຍອີເມີຍທຸກຄົນ. ຫ້ວຍອີເມີຍນີ້ມີຕົ້ນກຳເນີດມາແຕ່ປູ້ນແຫຼະ ຢູ່ເທິງພຸ້ນ. ຍັງອີກຍາວໄກຫຼາຍຮ້ອຍກິໂລ ເພື່ອຈະສຸດແມ່ນ້ຳສາຍນີ້. ພຸ້ນແຫຼະຂອບເຂດບ້ານລະເລາະ ຫຼືໄຫຼມາແຕ່ຫວຽດນາມພຸ້ນແຫຼະ ຫ້ວຍອີເມີຍນີ້ ໄຫຼມາແຕ່ຫວຽດນາມ ກໍໄປໄຫຼຕົກເຊິ່ງແມ່ນ້ຳເຊໂປນ ຢູ່ທີ່ເທດສະບານເມືອງສະໝວຍພຸ້ນລະ. ໂຄ້ງມານີ້ນະ. ອ້າວ ອັນນີ້ພູຜາປ່າໄມ້ ທີ່ນີ້ສ່ວນຫຼາຍເຂົາເຈົ້າປູກຕົ້ນໄມ້ວິກ ຕົ້ນໄມ້ກະຖິນນະລົງແຖວນີ້ ເປັນຂອບເຂດທີ່ທຳມະຊາດມັນຈະງາມ ເຂດໄປບ້ານອາຕຸກໄປພຸ້ນແຫຼະ ອາຕຸກໂກຕາຍທຸກຄົນ. ໂອ້ ສະອອນທຳມະຊາດ ຍາມແລງມາ ວິຖີຊີວິດຄົນແຖວນີ້ສ່ວນຫຼາຍກໍເຮັດໄຮ່ນະ ໄຮ່ນີ້ພື້ນທີ່ກວ້າງຂວາງເລີຍໄຮ່. ໄຮ່ເດ້ ບ່ອນຫາປູຫາປາ ເປັນວັງ ກໍເປັນແມ່ນ້ຳສາຍນ້ອຍໆ ເຖິງຕົກມາຮອດປັດຈຸບັນນີ້ນ້ຳກໍຍັງມີຫຼາຍນະ. ຢູ່ພຸ້ນຈະເປັນສວນຢາງພາລາຂອງເຂົາເຈົ້າ ເໝາະສົມສຳລັບປູກພືດກະສິກຳແຖວນີ້ ພືດອຸດສາຫະກຳ ຈະເປັນຢາງໂບງບໍ ເປັນໄມ້ວິກ ໄມ້ກະຖິນນະລົງ ປູກກາເຟ ປູກໝາກແໜ່ງຕ່າງໆ ເຄື່ອງປູກຂອງຝັງ ໝາກໄມ້ກິນໝາກ ໝາກລຳເຍາະລຳໄຍ ເປັນເບິດແຖວນີ້. ພວກເຮົາຊິພາມາພີ້ແຫຼະ ໄປທີ່ຫຼັກໝາຍລະຫວ່າງປະເທດລາວກັບປະເທດຫວຽດນາມທຸກຄົນ ມັນຢູ່ຊິເລີວ່າຊັ້ນ. ອ້າວ ນີ້ເຊີງພູເມີຍນີ້ແຫຼະ ອັນນີ້ຄືພູເມີຍ ຫຼັກໝາຍກໍເຊີງນີ້ແຫຼະພີ່ນ້ອງເອີຍ. ນີ້ ຮອດແລ້ວ ຊາຍແດນລະໄລພີ່ນ້ອງເອີຍ. ບາງຊ່ວງເວລາ ບາງເທື່ອກໍລົດບັນທຸກ ລົດທີ່ເຂົາເຈົ້າມານອນຢູ່ນີ້ເດ້ ໃນຕອນຄ່ຳຄືນ ແລະ ມື້ເຊົ້າເຂົາຈັ່ງເດີນທາງເຂົ້າໄປສູ່ປະເທດລາວ ປະມານນີ້. ຈອດແຖວນີ້ແຫຼະ ເຂົ້າໄປໃນເລີຍກໍໄດ້. ຕຶມ ອ້າວ ຮອດແລ້ວ. ອັນນີ້ແຫຼະເຂົາເອີ້ນວ່າຊາຍແດນຫວຽດນາມ. ເຮົາມາຮອດແລ້ວ ດ່ານລະໄລນີ້ ເອີ້ນວ່າລະໄລອັງກົງ. ອັນນີ້ຄືພູເມີຍ ພູຜາປ່າໄມ້ທີ່ນີ້ອຸດົມສົມບູນນະ ເພາະວ່າເປັນເຂດປົກປັກຮັກສາລະຫວ່າງລາວກັບຫວຽດນາມ. ສະນັ້ນໄມ້ແຕ່ລະຕົ້ນນີ້ເຂົາເຈົ້າຈະຕ້ອງມີໄດ້ຖືກທຳລາຍນະ. ທີ່ໂທ້ ລົມແຮງເດີ ຂຶ້ນມານີ້ເດີ ລົມແຮງໜ້ອຍໜຶ່ງ. ດ່ານຕຳຫຼວດຢູ່ທາງລຸ່ມພຸ້ນແຫຼະ. ເຮົາໄປນີ້ຈະເປັນດ່ານຫວຽດໄດ໋ ເຮົາໄປນີ້ກວດຄົນເຂົ້າເມືອງຫວຽດນາມເດ້ ຖ້າເຮົາກາຍຫຼັກໝາຍໂຕນີ້ໄປ. ຕົ້ນໄມ້ປະດັບປະດາກະງາມໄດ໋. ອັນນີ້ຄືບ່ອນເຊັກອິນຂອງດ່ານລະໄລ. ທຸກໆຄົນມາ ຫຼາຍໆຄົນກໍໄດ້ຖ່າຍຮູບຢູ່ນີ້. ນີ້ເດ້ ເອົາ ຕົ້ນຕານ ຕົ້ນເພິ່ນເລີຍ ຄ້າຍໆຄືຕົ້ນຄໍ ຕົ້ນຄໍທີ່ເຂົາເຈົ້າເອົາໃບມັນໄປມຸງເຮືອນມຸງຊານ ກໍຄ້າຍໆຄືກັນນີ້ແຫຼະພີ່ນ້ອງ. ອັນນີ້ ພາຊົມເບິ່ງວິວຮອບໆຂອງດ່ານກ່ອນ ຂອງຫຼັກໝາຍ. ພາສາຫວຽດນາມເອີ້ນວ່າໂກດມອກ. ໂກດມອກກໍຄືຫຼັກໝາຍແບ່ງປັນເຂດແດນ ເຂດນ້ຳດິນແດນຂອງລະຫວ່າງສອງປະເທດລາວກັບຫວຽດນາມ. ປູກຕົ້ນໄມ້ປະດັບປະດາງາມນະພີ່ນ້ອງເອີຍ. ປີໜຶ່ງຄ່ອຍມີໄດ້ມາ ກະສະພາບກໍຍັງຄ້າຍໆຄືເກົ່າຢູ່. ສິ່ງທີ່ເຮົາປ່ຽນແປງກໍຄືເຂົາບົວລະບັດ ປົກປັກຮັກສາຄືເກົ່າ ມີໂຮງຈັກໂຮງງານ. ນີ້ຮອດແລ້ວນີ້. ອັນນີ້ເບື້ອງນີ້ຈະເປັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢູ່ເບື້ອງນີ້. ຫຼັກໝາຍທີ 635 ໂກດມອກ ເຊົາບ້ານ້ຳ ສ້າງຕັ້ງຂຶ້ນໃນປີ 2009 ທຸກຄົນ. ເຮັດເບິ່ງເດີ ຂ້ອຍຊິຍ່າງເຂົ້າໄປຫວຽດນາມໄດ້ບັດນີ້ນະ. ປຶບ ມາເບິ່ງນີ້ກໍຄືເປັນຫວຽດນາມເລີຍໄດ໋. ແໝ ຢູ່ຫວຽດນາມແລ້ວ. ເຮົາກາຍມາພີ້ກໍຈະເປັນ ສປປ ລາວເຮົາ. ເດີນທາງຂ້າມປະເທດແບບຫຍໍ້ໆ. ຫວຽດນາມ ໂກດມອກຫວຽດນາມ ເຊົາບ້ານ້ຳ. ໂອ້ ງາມເດ້ ນີ້ເດ້ ເຂົາເຈົ້າຈະປັກທຸງຊາດ ສອງຊາດລາວຫວຽດນາມ ເຊິ່ງ ຊິ່ງໄປພຸ້ນແຫຼະ ຈົນຮອດບ່ອນນັ້ນຈະເປັນບ່ອນປະຕິບັດໜ້າທີ່ຂອງເບື້ອງຫວຽດນາມເຮົາ. ໄປຫັ້ນແລ້ວກໍຈະມີພາສປອດບໍ່ ໄດ ເຂົາເຈົ້າກໍຈະເຮັດ ໂອ້ໂຫ ຄັນໄວ້. ສະນັ້ນເຮົາຈະລ່ວງເກີນໄປຫັ້ນບໍ່ໄດ້ ຈະໂດນຂໍ້ຫາລັກເຂົ້າເມືອງໂດຍຜິດກົດໝາຍໄດ໋. ສ່ຳນີ້ນີ້ເຮົາຍັງມາໄດ້ຢູ່ ມາສ່ຳແຖວນີ້ ຍັງເປັນຂອບເຂດຊາຍແດນ ເຮົາຍັງມາທ່ຽວຊົມໄດ້ຢູ່. ຖ້າວ່າເຮົາຂ້າມຫຼັກມາລະແຍ່ໄປພຸ້ນເລີຍ ມີເລື່ອງໂລດພີ່ນ້ອງເອີຍ. ນີ້ຈະເປັນເສົາໄຟຟ້າເຂົາ ເສົາໄຟໂຊລາເຊວ. ຕຳຫຼວດກວດຄົນເຂົ້າເມືອງຢູ່ນີ້ລະ ກວດຄົນເຂົ້າຄົນອອກຂອງຫວຽດນາມເຮົາ. ມັນກໍຄັກ ວົງເວນນີ້ເຂົາເຈົ້າເຮັດກາງເຄິ່ງນີ້ເລີຍ. ຖ້າຜູ້ລືເຮົາຈະເບິ່ງກໍແມ່ນມາຮອດນີ້ແຫຼະພີ່ນ້ອງ. ມາຮອດຕົວນີ້ເຮົາຈະມີ ຫ້າມລ່ວງເກີນໄປຮອດພຸ້ນ ຮອດພຸ້ນເພິ່ນກໍຖາມ ຖ້າວ່າເປັນພີ່ນ້ອງເຮົາ ພໍ່ຄ້າຊາວຂາຍ ຫຼື ປະຊາຊົນທີ່ຈະເອົາເຄື່ອງປູກຂອງຝັງໄປຂາຍ ກໍແມ່ນໄປໄດ້ນະ ເພິ່ນອະນຸຍາດໃຫ້ໄປສຳລັບຄົນທ້ອງຖິ່ນ. ແຕ່ວ່າຄົນຕ່າງເມືອງບໍ່ ຄົນຕ່າງແຂວງມາ ກໍແນ່ນອນເພິ່ນຕ້ອງໄດ້ປະຕິບັດຕາມລະບຽບ ກໍຄືພາສປອດ ທຸກຄົນຕ້ອງມີພາສປອດ ມີໜັງສືຜ່ານແດນ ຈັ່ງໄປໄດ້. ຄືວ່າເຮົາຈະໄປຊື້ເຄື່ອງຊື້ຂອງໄປຕະຫຼາດຢູ່ເບື້ອງຫວຽດນາມ ກໍສາມາດໄປໄດ້. ອັນນີ້ຄືການເດີນທາງໄປທ່ອງທ່ຽວນະ ມາທ່ຽວຊົມເບິ່ງວິຖີຊີວິດຂອງຄົນສອງຝັ່ງ ລະຫວ່າງສອງເບື້ອງ ລະຫວ່າງຫວຽດນາມກັບລາວ ເຂົາເຈົ້າກໍຄ້າຂາຍຄືກັນນີ້ແຫຼະ. ບາງເທື່ອພີ່ນ້ອງຫວຽດນາມກໍໄປຢາມຍາດຕິພີ່ນ້ອງເຮົາກໍຢູ່ພີ້ແຫຼະ ຢູ່ເບື້ອງລາວເຮົາພີ້ນະ. ອັນນີ້ຄືການໄປການມາລະຫວ່າງສອງຊາດລາວຫວຽດນາມ ພີ່ນ້ອງເຮົາຢູ່ພີ້ ປະຊາຊົນຢູ່ເບື້ອງລາວເຮົານີ້ ໄດ້ເຄື່ອງປູກຂອງຝັງ ອາຫານການກິນ ເພິ່ນກໍເອົາໄປຂາຍຢູ່ທີ່ຕະຫຼາດຫວຽດນາມ ຍ່າງເລາະໄປຕາມບ້ານຫັ້ນແຫຼະ. ອັນນັ້ນມັນຄືການຄ້າການຂາຍ ເພາະວ່າເຂດນີ້ມັນເປັນຢູ່ເບື້ອງລາວເຮົານີ້ ກໍເປັນກຸ່ມບ້ານທີ່ນ້ອຍໆ ນ້ອຍ ເປັນເຂດພູດອຍ ເຂດຫ່າງໄກຊອກຫຼີກ ຍັງເປັນຈັດຢູ່ໃນປະເພດພູດອຍຢູ່ທຸກຄົນເອີຍ. ກໍຍັງບໍ່ທັນໄດ້ຮັບການພັດທະນາ ບ້ານເມືອງຍັງບໍ່ທັນຈະເລີນປະເລີ ເຂດຊາຍແດນເຮົານີ້ ຍັງຫາຢູ່ຫາກິນຕາມທຳມະຊາດ ຍັງເຮັດໄຮ່ເຮັດສວນຢູ່ຄືເກົ່າທຸກຄົນ. ແຕ່ວ່າເຮົາຍັງມີຮູ້ຈັກວ່າເຮົາໄປເບື້ອງຫວຽດນາມນີ້ມັນຊິເປັນແນວໃດ. ຖ້າວ່າເຮົາມີໂອກາດ ເຮົາຊິໄດ້ ເຮົາໄປເບື້ອງຫວຽດນາມ ຈະຂໍອະນຸຍາດນຳທາງອຳນາດການປົກຄອງບ້ານ ເຮົາຈັ່ງໄດ້ຣີວິວໄດ້ເດີ້. ອັນນີ້ເຮົາມາພຽງແຕ່ສ່ຳນີ້ ຖ້າວ່າເຮົາໄປກາຍໂຄ້ໄປຫັ້ນ ກໍຈະໄປເປັນຂອບເຂດທີ່ວ່າຫ້າມເຂົ້າແລ້ວ ຕ້ອງມີເອກະສານສ່ວນບຸກຄົນຈຶ່ງໄດ້ໄປໄດ້. ສຳລັບເລື່ອງເລົ່າມື້ນີ້ກໍມີພຽງຫຼາຍ ເອົາເສັ້ນທາງເຂດແດນລະຫວ່າງຫວຽດນາມກັບລາວມາຝາກພໍ່ແມ່ພີ່ນ້ອງເຮົານະ. ບັດນີ້ບ່າວຊຽງຫອມກໍຊິຂໍຈົບຄລິບຢູ່ນີ້ນະ. ຂອບອົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກຄົນໂຊກດີລ່ຳລວຍ ຢ່າເຈັບຢ່າຈົນທຸກຄົນ. ໄປກ່ອນ ບາຍບາຍ.